ຫົວໜ້າມີຂອງວິຊາການຢູ່ຫັ້ນ. ແນວລາວສ້າງຊາດແຂວງຜົ້ງສາລີ ທາບທາມບຸກຄະລາກອນບັນຈຸເຂົ້າເປັນຮອງປະທານ. ໃນຕອນບ່າຍຂອງວັນທີ 23 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຊັ້ນ 2 ສຳນັກງານປົກຄອງແຂວງ, ທາງແນວລາວສ້າງຊາດແຂວງຜົ້ງສາລີ ຈັດກອງປະຊຸມທາບທາມບຸກຄະລາກອນທີ່ຈະບັນຈຸເຂົ້າເປັນຮອງປະທານແນວລາວສ້າງຊາດແຂວງຜົ້ງສາລີ, ໂດຍການເປັນປະທານຮ່ວມຂອງທ່ານ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ທ່ານ ພອນໄຊ ແກ້ວສົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຄະນະບຸກຄະລາກອນຂັ້ນແຂວງ, ຄະນະປະທານ, ຫົວໜ້າຫ້ອງ, ຫົວໜ້າຂະແໜງ ແລະ ພະນັກງານວິຊາການແນວລາວສ້າງຊາດເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານສະພາບກົງຈັກການຈັດຕັ້ງແນວລາວສ້າງຊາດແຂວງໂດຍຫຍໍ້, ເຊິ່ງປັດຈຸບັນແນວລາວສ້າງຊາດແຂວງມີປະທານໜຶ່ງທ່ານ, ຮອງປະທານໜຶ່ງທ່ານ, ມີຫົວໜ້າຂະແໜງສາມທ່ານ, ຮອງຫົວໜ້າຂະແໜງສີ່ທ່ານ, ມີພະນັກງານວິຊາການທັງໝົດ 18 ທ່ານ, ຍິງແປດທ່ານ, ປະກອບມີສີ່ຂະແໜງການຄື ຂະແໜງບໍລິຫານຈັດຕັ້ງ ແລະ ກວດກາ, ຂະແໜງຊົນເຜົ່າ, ຂະແໜງສາສະໜາ ແລະ ຂະແໜງໂຄສະນາ. ພ້ອມນີ້ໃນກອງປະຊຸມໄດ້ຮັບຟັງການຜ່ານມາດຖານເງື່ອນໄຂຂອງຜູ້ທີ່ຈະເຂົ້າເປັນຮອງປະທານແນວລາວສ້າງຊາດແຂວງຜົ້ງສາລີ, ຮັບຟັງການມີຄຳເຫັນຊີ້ນຳຕໍ່ການທາບທາມ ເພື່ອຄັດເລືອກຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ ບັນຈຸເຂົ້າເປັນຮອງປະທານແນວລາວສ້າງຊາດ. ຈາກນັ້ນຄະນະບຸກຄະລາກອນຂັ້ນແຂວງໄດ້ແຈກຢາຍບັດແນະນຳວິທີການໃຊ້ສິດປະຊາທິປະໄຕໃນການຄັດເລືອກບຸກຄະລາກອນ ແລະ ດຳເນີນການປ່ອນບັດຕາມລະບຽບການ. ປ່ອນແລ້ວອອກໄປເລີຍ. ໂດຍ. ບໍ່ມີຫຍັງໄດ້ກິນເນາະ.